ຜັດເຜັດ ກຳລັງຂົ້ວໜ້າມັນ ຜັດເຜັດຊີ້ນໝູ ຊີ້ນໝູໃສ່. ອັນນີ້ເຮົາເອົາກະທິບັກພ້າວໃສ່ ເຮົາມາປຸງກັນບັດນີ້ ເອົາຂະໜໍ່ໃສ່ ນ້ຳຕານໃສ່ ນ້ຳປາໃສ່ ເອົາເກືອໃສ່ ຊີມເບິ່ງແລ້ວຈັ່ງຄ່ອຍເຕີມອີກ. ບັດນີ້ເຮົາຊິເອົາເຫັດລົງໃສ່ ມີເຫັດ ມີໝາກຖົ່ວ ມີບົວລະພາ ເອົາເຫັດລົງໄປ. ເຫັດສຸກແລ້ວ ບັດນີ້ເຮົາເອົາຖົ່ວໃສ່ ຖົ່ວໃສ່ລົງໄປ. ນີ້ເຮົາກໍເອົາບົວລະພາລົງ ບົວລະພາຍຸບແລ້ວກໍໄດ້ແຫຼະ ຊີມເບິ່ງລົດຊາດພໍດີແລ້ວກໍເອົາເຫັດ ອໍ ເຜັດຊີ້ນໝູ ໃສ່ເຫັດ ໃສ່ບັກຖົ່ວ ບົວລະພາ ບໍ່ໄດ້ມີຫຍັງຫຼາຍ ເກັບເອົາຢູ່ຫຼັງບ້ານນີ້ມາໃສ່. ຊີມເບິ່ງກ່ອນ. ແຊບໆລະ ໂອ້ ແຊບ. ພໍດີແລ້ວບັດນີ້ ກິນກັບເຂົ້າເຈົ້າກໍໄດ້ ກິນກັບເຂົ້າປຸ້ນກໍໄດ້ບັດນີ້ນະ. ໜ້າຕາອໍເຜັດເຮົາກໍເປັນແນວນີ້ ບໍ່ໄດ້ໃສ່ບັກເຜັດຫຼາຍ ໃສ່ກະປ໋ອງດຽວ ບໍ່ໃຫ້ມັນເຜັດ. ແລ້ວລະ ໜ້າຕາເປັນແບບນີ້ແຫຼະ ເອົາມາເຜັດ ເຜັດຊີ້ນໝູ ແຊບໆ ແຊບໆ ມາເດີ ໃຜຊິແຊບໆນຳກັນ.